ຈັບຕາມອງດູນະຄັບວ່າ ສະຖານະການທີ່ມັນເກີດຂຶ້ນໃນຕອນນີ້ເນຍ ມັນຈະອອກມາໃນຮູບແບບໃດນະຄັບ ຊຶ່ງຈາກຕາມ ດຽວຈະຊິເນາະ ຫຼາຍໆ ຫຼາກຫຼາຍໆແນວທີ່ລາວເວົ້າ ເຮັດໃຫ້ປະເທດເຮົາເສຍຫາຍເນາະ ບໍ່ມີມູນຄວາມຈິງເນາະ ຊິຈັບຈຸດເນາະ ມາເວົ້າສູ່ຟັງ. ແລ້ວພີ່ນ້ອງຜູ້ໃດສົນໃຈກໍເຂົ້າໄປເບິ່ງເນາະ ໄປຟັງເບິ່ງ ຖ້າມີສາລະ ບໍ່ມີສາລະກໍຜ່ານໄປ ແຕ່ວ່າມັນເສຍຫາຍແກ່ປະເທດຊາດເຮົາ ເພາະລາວເວົ້ານີ້ເນາະ 27 ຈຸດ ລະຊິ ມັນຍາວນີ້ ມັນ 13 14 ນາທີແລ້ວ ມັນຄຳເວົ້າຂອງລາວທີ່ກະທົບໜັກມັນຢູ່ໃສເນາະ ຊິຈັບຈຸດ ຂ້າພະເຈົ້າຟັງແລ້ວ ຫຼາຍຄົນກໍອາດຈະຟັງເນາະ ຈຸດລະແມ່ນລາວຫັ້ນເວົ້າເນາະ ຖ້າຂຸນກະເພົານີ້ເວົ້າວ່າ ທະຫານລາວທີ່ຖືກຍິງມື້ນັ້ນນະ ລະແມ່ນພວກວ້າແດງເນາະ ພວກວ້າແດງ ທີ່ກອງທັບເດ້ ເວົ້າເຖິງກອງທັບເລີຍເດ້ ປະເທດຊາດແລ້ວ ກອງທັບລາວເຮົານີ້ໄປພົວພັນກັບຢາເສບຕິດເນາະ ໄປອັດເປັນລູກຂະໜົມ ກໍຊິແມ່ນຢາມ້າແຫຼະ ຢາມ້າຢາເສບຕິດເນາະ ແລ້ວກອງທັບລາວເຮົານີ້ຫັກຫຼັງເຂົາເນາະ ບໍ່ຄືນເງິນໃຫ້ເຂົາ 300 ລ້ານບາດ 300 ລ້ານບາດເນາະ ລາວເວົ້ານະ 300 ລ້ານບາດ ແລ້ວເຂົາມາທວງເງິນຄືນເນາະ ເຂົາມາທວງເງິນຄືນ ແລ້ວລາວຍັງເວົ້າອີກວ່າ ບໍ່ແມ່ນແຕ່ວັນທີ 3 ເດ້ ຜ່ານມາກໍຖືກທະຫານນັ້ນ ວ້າແດງນີ້ປິດລ້ອມແລ້ວ ປິດລ້ອມມາຫຼາຍເທື່ອແລ້ວວ່າຊັ້ນເນາະ ແຕ່ຊຸດນີ້ນີ້ຖືວ່າມາທວງເງິນຄືນ ຖືກທະຫານລາວ ກອງທັບລາວວ່າຊະ ກອງທັບລາວຫັກຫຼັງ ຫັກຫຼັງແລ້ວຖືວ່າເຂົາຍິງເນາະ ດັດສະກັດໝົດ ລາວເວົ້າຫຼາຍເນາະ ຢູ່ນີ້ເວົ້າຫຼາຍເນາະ ແລ້ວບັດທີນີ້ລາວຍັງວ່າລາວເຮົານີ້ບ່າຍບ່ຽງຄວາມຈິງ ບໍ່ເວົ້າຂໍ້ມູນຄວາມຈິງໃຫ້ປະຊາຊົນຟັງ ແຕ່ວ່າຂໍ້ມູນຂອງລາວ ຂອງຂຸນກະເພົານີ້ຖືກຕ້ອງເນາະ ຊ່ອງທັອບນິວເອົາມາລົງນະ ແລ້ວລາວເຮົານີ້ຍັງຕູຫາວ່າໄທເປັນຜູ້ຢູ່ເບື້ອງຫຼັງ ແລ້ວກະຕູຫາວ່າມີ CIA ຂອງອາເມລິກາມາຢູ່ເບື້ອງຫຼັງອີກ ແລ້ວກະພວກລາວໂສ ພວກມົ້ງເນາະ ທີ່ພັດຖິ່ນທີ່ເສຍຫາຍໃນສະໄໝສົງຄາມວັງປາວ ຫຼືວ່າເຄືອຂ່າຍວັງປາວ ທີ່ລາວເຮົາວ່າຕູຫາໃສ່ປະເທດໄທວ່າເປັນເຄືອຂ່າຍວັງປາວ ມາສູ້ກັບອັນທະຫານລາວເຮົານີ້ ທີ່ຈິງແລ້ວບໍ່ແມ່ນ ລາວວ່າເນາະ ລາວວ່າແມ່ນພວກວ້າແດງ ກະທິມາເບິ່ງວ້າແດງເນາະ ເອົາສັ້ນໆ ວ້າແດງນີ້ນະ ເຂດວ້າແດງນີ້ ມັນບໍ່ໄດ້ກ່ຽວກັບຢູ່ພູຜາໝົນ ໄກຈາກເຂດຈາກພູໝົນ 100 ກວ່າຫຼັກ ມີສອງເສັ້ນທາງໃຫ້ເລືອກ ສອງເສັ້ນທາງມາເນາະ ສອງເສັ້ນທາງມາ ແລ້ວຊິເອົາແຜນທີ່ໃຫ້ເບິ່ງເດີ ດຽວເອົາຄຳເວົ້າລາວອີກບາງຄຳເບິ່ງກ່ອນ 197 ລະຫັດ ນະຄັບ ຊຶ່ງຈາກຕາມທີ່ປະເທດລາວ ທາງກອງທັບລາວເຂົາກໍເລີຍໂຍງເລື່ອງລາວເຫຼົ່ານີ້ແຫຼະ ປະເທດລາວ ທາງກອງທັບລາວເຂົາກໍເລີຍໂຍງເລື່ອງລາວເຫຼົ່ານີ້ແຫຼະຄັບ ພີ່ວິນເນາະຄັບ ມາໃຫ້ກັບທາງຝັ່ງຂອງປະເທດໄທເປັນຄົນຮັບຜິດຊອບ ເປັນແພະຮັບບາບໃນເຫດການທີ່ເກີດ ທັງໆທີ່ຄວາມເປັນຈິງນັ້ນນະ ມັນໄມ່ໄດ້ກ່ຽວກັນເລີຍ ຄວາມເປັນຈິງກໍຢ່າງທີ່ຂ່າວທີ່ຜົມໄດ້ນຳມາເລົ່າ ນຳມາລຽນໃຫ້ກັບພີ່ນ້ອງໄດ້ຮັບຊົມຮັບຟັງກັນແລ້ວຄັບວ່າ ມັນເປັນເລື່ອງລາວຂອງການທີ່ວ່າກອງທັບລາວໄດ້ໄປຂັດແຍ້ງດ້ານຜົນປະໂຫຍດ ມີການອົມເງິນກັນ ມີການຊັກດາບກັນ ໄມ່ຍອມທີ່ຈະເອົາເງິນທີ່ໄດ້ໄປຮ່ວມລົງທຶນກັນໃນທຸລະກິດສີມືດ ສີເທົາ ສີດຳ ທີ່ມັນໄດ້ໄປທຳກັບທາງຝັ່ງຂອງທາງວ້າແດງເນຍ ມັນມີການອົມເງິນກັນ ທາງຝັ່ງວ້າແດງກໍເລີຍມາທວງເງິນຄືນ ແລ້ວມັນກໍໄມ່ມີການຄືນເງິນ ທາງຝັ່ງວ້າແດງກໍຕ້ອງໃຊ້ທະຫານມາປິດລ້ອມດອຍຜາໝົນ ແລ້ວກໍເປີດສາກຖະຫຼົ່ມ ຊຶ່ງຕອນນີ້ນະຄັບ ນີ້ຄືສິ່ງທີ່ມັນເປັນເລື່ອງລາວທີ່ເປັນເລື່ອງຈິງທີ່ທາງຝັ່ງຂອງກອງທັບລາວ ເອົາ ສ່ຳນັ້ນເນາະ ຫຼາຍກວ່ານັ້ນ ລາວວ່າເນາະ ຫຼາຍກວ່ານັ້ນເນາະ ຫຼາຍກວ່ານັ້ນ ຖືວ່າຫຼາຍກວ່ານັ້ນ ຫຼາຍແທ້ ຫຼາຍແທ້ເນາະ ຖ້າວ່າມາທາງ ມັນຫ່າງຈາກພູຜາໝົນ ແລ້ວກໍຢູ່ພວກວ້ານະ 100 ກວ່າກິໂລແມັດ ຖ້າວ່າມາທາງນ້ຳຂອງເນາະ ລ່ອງເຮືອລົງມານະ 100 ກວ່າກິໂລແມັດ ແລ້ວ 100 ກວ່າກິໂລແມັດນີ້ນະ ແລ້ວຊິມາຕີໄດ້ຈັ່ງໃດ ແລ້ວເອົາຂົນອາວຸດມາໄດ້ ຂີ່ນ້ຳລົງມາວະ ແລ້ວໃຜຊິບໍ່ເຫັນວະ ລົງມາກໍໄດ້ຜ່ານສອງເມືອງຂອງເຮົາເນາະ ເບິ່ງຕາມແຜນທີ່ນະ ຜ່ານເມືອງຫຍັງ ຂ້າພະເຈົ້າກໍບໍ່ໄດ້ຈົດມາເນາະ ຜ່ານສອງເມືອງເນາະ ຂ້າພະເຈົ້າຄິດວ່າເປັນໄປບໍ່ໄດ້ ຕັດອອກເນາະ ອັນນີ້ທ່ານຜູ້ຟັງ ທ່ານຜູ້ຊົມ ຈົ່ງວິຈາລະນະຍານໃນການຟັງເນາະ ເສບຂ່າວ ອັນນີ້ລາວເວົ້າແບບເສຍຫາຍໂພດເນາະ ຂຸນກະເພົານະ ແລ້ວເສັ້ນທີສອງ ເອົາ ຖ້າມາທາງໄທ ຖ້າມາທາງໄທ ຜ່ານຫ້າອຳເພີຂອງໄທ ຈັ່ງຮອດ ພູຜາໝົນ. ໃຫ້ພີ່ນ້ອງເຂົ້າໄປເສີດເບິ່ງກູເກີນນັ້ນ ໄປເບິ່ງເສັ້ນທາງຫັ້ນເນາະ ຊິແມ່ນໃຜ ແທ້ກໍສະພາແຫ່ງຊາດເພິ່ນຖະແຫຼງແລ້ວ ເພິ່ນຖະແຫຼງອອກມາແລ້ວເນາະ. ອັນນີ້ໃຫ້ພີ່ນ້ອງຄົນລາວເຮົາ ຢ່າໄປຫຼົງເຊື່ອ ຢ່າໄປຟັງຫຼົງເຊື່ອ. ຂ້າພະເຈົ້າວ່າບໍ່ມີມູນຄວາມຈິງ ຢ້ຳ ບໍ່ມີມູນຄວາມຈິງ.